ປາດ ຕີນຫຼັງຕົກຫຼຸມ ແລ້ວກະເຮັດໃຫ້ປີ້ນໄດ້ຢ່າງງ່າຍເລີຍ. ເອົາບັນຍາກາດທົ່ງໄຮ່ທົ່ງນາມາໃຫ້ທຸກທ່ານໄດ້ຕິດຕາມຮັບຊົມອີກ ພີ່ນ້ອງເອີຍ. ຄລິບວິດີໂອນີ້ກໍຢູ່ກັບປາວີທີ່ແດນລາວ ຂ້າມແດນຂ້າມເຂດ ພີ່ນ້ອງເອີຍ ຢູ່ເຂດເມືອງທຸລະຄົມ ແຂວງວຽງຈັນ. ໂອ້ ຫຼຽວເບິ່ງພູເຂົາ ວິວ ພີ່ນ້ອງ ທົ່ງໄຮ່ທົ່ງນາ. ເຂດນີ້ຖືວ່າ ພື້ນທີ່ນີ້ຖືວ່າມີພູຜາປ່າໄມ້ຫຼາຍ. ມື້ນີ້ເພິ່ນກະລົງແຂກມັດເຂົ້າ ບັນຍາກາດຢູ່ເຂດນອກ ພີ່ນ້ອງ. ບໍ່ໄດ້ຢູ່ໃນເຂດທົ່ງຮາບແລ້ວເດ້ ບາດນີ້ຢູ່ເຂດທົ່ງນານົກຂຸ້ມພີ້ແຫຼະ ເມືອງທຸລະຄົມພີ້ແຫຼະ ພີ່ນ້ອງ. ຮູ້ສຶກວ່າຈະມີຫຼາຍ ໜຶ່ງ ສອງ ສາມ ສີ່ ຫ້າ ໂອ້ 10 ກວ່າຄົນ ພີ່ນ້ອງເອີຍ. ທາງດ້ານນັ້ນກຳລັງກຽມລົງມາກິນນ້ຳກິນໃນ 10 ປາຍຄົນ ສຳລັບໃນຈຸດໆນີ້ເນາະ ເພາະວ່າເພິ່ນໃຊ້ຄົນກ່ຽວມື ຈ້າງຄົນກ່ຽວ ພີ່ນ້ອງ. ຈຸດນີ້ເພິ່ນວ່າເພິ່ນຈ້າງຄົນກ່ຽວມື້ດຽວແລ້ວ. ນາຈັກໄຮ່ບໍ່ແນ່ໃຈ ຮູ້ແຕ່ວ່າເອົາຄົນມາກ່ຽວໃນມື້ໜຶ່ງ 200,000 ກີບ ພີ່ນ້ອງ ສຳລັບຄ່າແຮງງານໃນປັດຈຸບັນ. ບໍ່ວ່າແຕ່ກ່ຽວແຫຼະ ພີ່ນ້ອງ ກຳລັງມັດກຳລັງກູນນີ້ກໍຢູ່ໃນລາຄາທີ່ 200,000 ຄືກັນ ສຳລັບໃນປັດຈຸບັນນີ້ເນາະ ຢູ່ທາງຝັ່ງລາວ. 200,000 ກີບກໍປະມານ ຖ້າເປັນເງິນໄທກໍປະມານ 300 ບາດ ພີ່ນ້ອງ ຢູ່ປະມານນັ້ນເນາະ ຄ່າແຮງລາຍວັນ. ໂອ້ ເປີດເພງແດນໄປອີກຕ່າງຫາກ ພີ່ນ້ອງເອີຍ ສັງສັນບັນຍາກາດໄປນຳ ມ່ວນໆ ທົ່ງໄຮ່ທົ່ງນາ. ນອກຈາກນີ້ແລ້ວຍັງມີອີກພາກສ່ວນໜຶ່ງໄລ່ຂົນເຂົ້າເດ້ ພີ່ນ້ອງ. ເພິ່ນເອົາລົດແບບລົດໄຖພ່ວງໃສ່ໝອກ ແລ້ວກໍມາໄລ່ຂົນໄປນຳ. ມີພະແນກມັດກໍມັດ ພະແນກຂົນກໍຂົນ. ສຳລັບຈຸດນີ້ ເບິ່ງແມ້ ເຕັມເລີຍ ບໍ່ແມ່ນໜ້ອຍເດ້. ຖືວ່າຫຼາຍ. ເກັບລວບໆ ລວບໆ ເບິ່ງວິທີເຕັກນິກການມັດຂອງເພິ່ນ. ຕີເຂົ້າບໍ່? ບໍ່ຕີເຂົ້າຫວາ? ຕີເຂົ້າບາດໜຶ່ງບໍ່? ດຶງເອົາເລີຍຫວາ? ບໍ່ໄດ້ຕີເຂົ້າເນາະ. ມີຫຼາຍເຕັກນິກ ການມັດແຕ່ລະຄົນອາດຈະບໍ່ຄືກັນ. ຈັບຮວບໄປຮວບໄປ ໄດ້ປະມານມັດໜຶ່ງແລ້ວກໍດຶງເອົາແບບນີ້ເລີຍ. ໂອ້ ມີສົບມືຄັກແນ່. ເອົາ ມາແລ້ວ ໄດ້ຍິນສຽງບືນໆມາແລ້ວ ທາງພຸ້ນ. ດຽວເຮົາໄປເບິ່ງກ່ອນ ພີ່ນ້ອງເອີຍ. ເລັ່ງແຮງແທ້ ໝອກກັນຕິ ຊິໄປນຳບໍ່ທັນນະ. ເອີຍຢະ ໂອ້ ລຸ້ນໃດນີ້? MU 5702 ສຳລັບລົດເພິ່ນເອົາມາແກ່. ຊຶບ ຂຶ້ນຄັນນາໄປເລີຍ. ໃຄແຕ່ວ່າຄັນນາໄຮ່ນ້ອຍ ໃຄແຕ່ໄຮ່ນ້ອຍແບບໄລ່ເກັບໄປນຳ ແລ່ນໄປນຳ ເກັບໄປນຳ. ເອົາ ຈັດໃສ່ໄດ້ແມ້ ບໍ່ຈັດເລີຍຫວາ? ຈັດລຽນເປັນແຖວເປັນແຖວນີ້ຕົວະບໍ? ເພິ່ນວ່າເພິ່ນຊິຈັດຢູ່. ຖ້າຫາກວ່າເຮົາບໍ່ຈັດ ບໍ່ຈັດລຽນນະ ມັນຈະໄດ້ໜ້ອຍ. ພະແນກຂົນນະ ຈຸດນີ້ນະ ພະແນກຂົນຂຶ້ນ. ນາກໍນາມີແຕ່ໄຮ່ນ້ອຍໆດອກ ພີ່ນ້ອງເອີຍ. ແຕ່ວ່າສ່ຳລົດແບບນີ້ນີ້ບໍ່ໄດ້ແປງ ຄັນນາໃດສູງນີ້ກໍດຸດໄປນຳ. ມີໃບມີດມາພ້ອມເດ້. ແລ່ນຂຶ້ນໄປເລີຍແຫຼະ ຂ້າມຄັນນາແຕ່ລະຄັນນີ້ຢ່າງງ່າຍດາຍ. ເອົາ ອັນນີ້ແມ່ນພະແນກ ມີຄົນຂັບໄປເລື້ອຍ ແລ້ວກໍມີຄົນຢູ່ຈັດລຽນຢູ່ເທິງລົດໄປແດ່. ໄປ ມາທາງນີ້ບາດນີ້. ຈຶ່ກ ເອົາ ຢູ່ທາງນີ້ກໍມີຄືກັນ. ຫ້າວຫັນເວີຍ ໄວລຸ້ນຊາວໜຸ່ມນີ້. ໂອ້ ຟັງສຽງຍັງໃໝ່ຢູ່ ພີ່ນ້ອງເອີຍ. 5702 ສຳລັບ MU ຄູໂບຕ້າຄັນນີ້ນີ້ເນາະ. ຍັງໃໝ່ຢູ່ເດ້ ດຽວເບິ່ງໜ້າຕາເພິ່ນນີ້. ເອົາ ໄປຈັ່ງໃດ? ໄປໜ້າເລີຍມັ້ງ ຫຼືຖອຍ? ຖອຍ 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 ຖອຍໄປຈັ່ງໃດບາດນີ້? ຊຶບ ເອົາ ຈັງຫວະນີ້ສົງໄສຂ້າມຄັນນາເລີຍ. ອຶດ ເອົາ ພຸ່ງເລີຍວ່າຊັ້ນເດ້. ອືດ ອືດ ໂອ້ໂທ້ ຄັນນາໂຕນີ້ໃຫຍ່ເຕີບໂດດີເດີ. ໂຊະ ໂອ້ ແບບສະໂລເລີຍເນາະ ຄ້າງເຈີເດີຢູ່ເລີຍ. ແຕ່ວ່າກໍຍັງພໍໄດ້. ເອົາ ເກັບ ແຂ້ວຄ່ອງວ່ອງໄວ ສຳລັບຊາວໜຸ່ມນີ້ນະ. ຄັກຫຼາຍ. ພຸ້ນ ພະແນກມັດ ເພິ່ນກໍມັດໄປນຳເດ້. ທີມມັດ ທີມຂົນ. ໄອ້ໝອກແກ່ເພິ່ນກໍເປັນໝອກຂອງຕອກໆເນາະ ໝອກຂອງລົດອີແຕັກພີ່ນ້ອງ. ເພິ່ນບໍ່ທັນໄດ້ ບໍ່ທັນວ່າຊັ້ນເດ ບໍ່ທັນໄດ້ມີໝອກໃຫຍ່ສຳລັບລົດໄຖ ບໍ່ທັນໄດ້ມີ. ກໍເລີຍໄດ້ເອົາໝອກຂອງອີແຕັກມາໃຊ້ກ່ອນ ມັນກໍໃຊ້ເຂົ້າອາດຈະບໍ່ໄດ້ຫຼາຍພໍປານໃດ ສ່ຳທີ່ເຫັນນີ້ແຫຼະ. ມາແລ້ວ ເຕັມທີ່ໄດ້ສ່ຳນີ້ແລ້ວ. ສູງຫຼາຍ ຢ້ານມັນໂຫງຍວ່າຊັ້ນເດ. ກໍສ່ຳກັບໝອກຫັ້ນລະຫວາເນາະ ໝອກນ້ອຍເດ້ ຊິໃສ່ຫຼາຍກວ່ານີ້ກໍໃສ່ບໍ່ໄດ້. ດຽວເຮົາໄປເບິ່ງຢູ່ກອງເຂົ້າເພິ່ນອີກເທື່ອໜຶ່ງ. ອັນໝອກກັບລົດໄຖຫັ້ນນາ ບໍ່ສົມກັນຈັກໜ້ອຍ. ລົດຄັນເບີເລີ່ມເທິມນະ ແຕ່ວ່າອັນອີແຕັກນີ້ນ້ອຍໜຶ່ງ. ນີ້ກອງເຂົ້າເພິ່ນນະພີ່ນ້ອງເອີຍ. ນີ້ແຫຼະເຫດຜົນທີ່ວ່າເພິ່ນກ່ຽວ ຄົນກ່ຽວ ກ່ຽວມື ຍ້ອນວ່າເພິ່ນຕ້ອງການເອົາເຟືອງໄວ້ໃຫ້ຄວາຍເພິ່ນ. ມີຄວາຍຫຼາຍເດ້ພີ່ນ້ອງ. ເດ້ ສາງເພິ່ນ ບ່ອນທີ່ວ່າເກັບເຟືອງເພິ່ນຢູ່ຈຸດນີ້ ແລ້ວເພິ່ນຈະປັ່ນເຂົ້າໄປໃນຫັ້ນເລີຍເດ້. ເພິ່ນວ່າປັ່ນເຂົ້າໄປໃນຫັ້ນເລີຍ. ຕ້ອງໄດ້ເອົາເຂົ້າກອງໄວ້ໃນຈຸດໆນີ້. ເອົາ ບັນຍາກາດເນາະ ຖຽງໄຮ່ຖຽງນາກັນຈັ່ງຊີ້ລະບໍ ກ່ຽວເຂົ້າຊົນນະບົດເດ້. ໂອ້ ເຈົ້າພາບເພິ່ນອັນນ່າ ປິ່ນງົວພຸ້ນເດີມື້ນີ້ພີ່ນ້ອງເອີຍ. ງົວປິ່ນພຸ້ນໄດ໋ມື້ນີ້ ມີທັງລາບ ມີທັງກ້ອຍ. ໂອ້ ເຕັມຖຽງອາຍະພີ່ນ້ອງເອີຍ. ກຳລັງຊັບຊ້ອນກັນ. ເອົາ ພໍກັນໝົດລະ ໄປຟາກນັ້ນໄດ້ກໍໄດ້. ເອົາພະເອກນີ້ເນາະ ພະເອກເປດນີ້. ເດ້ ຕົ້ມເປັດ ລາບເປັດ ຈຸດນີ້ລາບເປັດ ລາບເປັດ. ນີ້ມາແລ້ວ ທີມງານຊາວໜຸ່ມໄວລຸ້ນ ສປປ ລາວ ພີ່ນ້ອງເອີຍ. ນີ້ເປັນທີມງານດຽວເລີຍ. ໂອ້ ສຸດຍອດ ສຸດຍອດ. ໄປແລ້ວ ນີ້ທີມງານແກ່ເຂົ້າຂອງຊາວໜຸ່ມເພິ່ນ. ໄດ້ເລື່ອງ ໄດ້ເລື່ອງກັບຄູໂບຕ້າ. ເອົ້າ ເປັນຈັ່ງໃດຫັ້ນນະ? ໂອ້ ປີ້ນພີ່ນ້ອງເອີຍ ໝອກປີ້ນເລີຍ. ປາດໂທ້ ຖ່າຍບໍ່ທັນເພິ່ນພີ່ນ້ອງ ເມື່ອກີ້ນີ້ຊັອດເດັດ. ເອົາ ແລ່ນມາຈັ່ງໃດກໍຈະມາປີ້ນບັບບາດນີ້. ໂອ້ ສົງໄສຕີນມັນນັ້ນປີ້ນຕາຝັ່ງ ໝອກມັນຈ້ອມເກີນໄປຊັ້ນແລ້ວ. ໃຄແຕ່ວ່າຄົນບໍ່ເປັນຫຍັງ. ໂອ້ ບໍ່ທັນຊັອດເດັດຊ້ຳເນາະ. ໂອ້ ກໍແມ່ນຍ່າງຕາມຫຼັງໄດ້ຊັອດເດັດເລີຍ. ມັນຕົກຫຼຸມຫັ້ນເດ ມັນມີຫຼຸມຢູ່ນີ້. ປາດ ຕີນຫຼັງຕົກຫຼຸມ ແລ້ວກະເຮັດໃຫ້ປີ້ນໄດ້ຢ່າງງ່າຍເລີຍ. ໃຄແຕ່ວ່າໄອ້ເບິ່ງຄໍໝອກມັນອັນ ຄໍໝອກບໍ່ເປັນຫຍັງເນາະ ມັນອັນບິດ ມັນສະວິງໂຕມັນໄດ້ຢູ່ ຄໍໝອກມັນບິດຂອງມັນເອງໄດ້ ບໍ່ເປັນຫຍັງ ມີແຕ່ເອົາເຂົ້າລົງແລ້ວກະງັດຄືນ. ຕົກຫຼຸມນີ້ເດ້ ຕີນໜຶ່ງມາຕົກຫຼຸມຫັ້ນ ແລ້ວກະປີ້ນບັບເລີຍ. ມັນໜັກ ມັນໜັກເຂົ້າຫຼາຍເນາະ ມັນໜັກເທິງໆຫຼາຍ ແລ້ວກະຕີນໝອກມັນຢາກຈ້ອມ. ໄຄຢູ່ ຄົນບໍ່ເປັນຫຍັງ. ໂອ້ ພໍດີໃກ້ຊິຮອດກອງເຂົ້າແລ້ວກໍບໍ່ຮອດເວີຍ ຈໍ້ລະ ໃກ້ຊິຮອດກອງເຂົ້າແລ້ວ. ໃຄແຕ່ວ່າມາປີ້ນຢູ່ໃກ້ໆກອງເຂົ້ານີ້. ເອົາ ຂົນຕໍ່ ຊ່ອຍກັນ.